ທ່ານຜູ້ຊົມ, ພາຍຫຼັງດຳເນີນມາເປັນເວລາໜຶ່ງວັນເຕັມ, ກອງປະຊຸມໃຫຍ່ສະມາຊິກພັກຄັ້ງທີ 5 ຂອງອົງຄະນະພັກຄະນະກວດກາສູນກາງພັກ ກໍໄດ້ປິດລົງດ້ວຍຜົນສຳເລັດອັນຈົບງາມ, ໂດຍສະຫາຍພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ ຜູ້ປະຈຳການຄະນະເລຂາທິການສູນກາງພັກ ກໍໄດ້ເນັ້ນໃຫ້ຖັນແຖວພະນັກງານກວດກາໃຫ້ມີສີ່ຄຸນລັກສະນະດັ່ງນີ້: ມີສາຍຕາແຫຼມຄົມ, ຫູໄວ, ໃຈສັດຊື່, ມືສະອາດ. ກອງປະຊຸມໂດຍການເປັນປະທານຂອງສະຫາຍ ວັນໄຊ ພອງສະຫວັນ ກຳມະການກົມການເມືອງສູນກາງພັກ, ເລຂາຄະນາທິການສູນກາງພັກ, ເລຂາຄະນະບໍລິຫານງານພັກ, ປະທານຄະນະກວດກາສູນກາງພັກ, ປະທານອົງການກວດກາແຫ່ງລັດ, ຫົວໜ້າອົງການຕ້ານການສໍ້ລາດບັງຫຼວງສູນກາງ, ບັນດາສະຫາຍຄະນະປະຈຳພັກ, ກຳມະການພັກ, ບັນດາສະຫາຍຜູ້ແທນສົມບູນ, ສະຫາຍສະມາຊິກພັກ, ອາວຸໂສບຳນານ ແລະ ແຂກຖືກເຊີນເຂົ້າຮ່ວມ. ໃນພາກບ່າຍຂອງກອງປະຊຸມໄດ້ປະກາດຜົນຂອງການປ່ອນບັດເລືອກເອົາຄະນະບໍລິຫານງານພັກຊຸດໃໝ່ຈຳນວນ 17 ສະຫາຍ, ຍິງສອງສະຫາຍ, ໂດຍກອງປະຊຸມຄັ້ງປະຖົມມະລຶກໄດ້ເລືອກເອົາຄະນະປະຈຳພັກຫ້າສະຫາຍຄື ສະຫາຍ ວັນໄຊ ພອງສະຫວັນ, ສະຫາຍ ຄຳໄລ ສີປະເສີດ, ສະຫາຍ ນາງ ປິງຄຳ ລາຊະສິມມາ, ສະຫາຍ ສຸກຄຳເພັດ ເຮືອງບຸດສີ ແລະ ສະຫາຍ ຄຳສຸກ ອອຍຍະວົງ. ເລືອກເອົາເລຂາ, ຮອງເລຂາຄະນະບໍລິຫານງານພັກຄື ສະຫາຍ ວັນໄຊ ພອງສະຫວັນ ເປັນເລຂາຄະນະພັກ, ສະຫາຍ ຄຳໄລ ສີປະເສີດ ເປັນຮອງເລຂາຄະນະພັກ. ເລືອກເອົາປະທານ ແລະ ຮອງປະທານຄະນະກວດກາພັກຄື ສະຫາຍ ນາງ ປິງຄຳ ລາຊະສິມມາ ເປັນປະທານຄະນະກວດກາພັກ, ສະຫາຍ ອອດສຸລິເດດ ໄຊສີທອນ, ສະຫາຍ ໄພວັນ ພົມມະແສງ, ສະຫາຍ ວົງສະຫວັນ ກັນຫາລີຄຳ ແລະ ສະຫາຍ ນາງ ເກດມະນີ ຈຸລະມະນີ ເປັນຮອງປະທານຄະນະກວດກາພັກ ແລະ ຄະນະກວດກາສູນກາງພັກ, ເປັນຮອງປະທານຄະນະກວດກາພັກ, ຄະນະກວດກາສູນກາງພັກ. ກອງປະຊຸມໄດ້ຮັບຮອງເອົາມະຕິກອງປະຊຸມໃຫຍ່ຂອງສະມາຊິກພັກຄັ້ງທີ 5 ຂອງອົງຄະນະພັກຄະນະກວດກາສູນກາງພັກ. ໃນໂອກາດດັ່ງກ່າວນີ້, ສະຫາຍພົນເອກ ວິໄລ ຫຼ້າຄຳຟອງ ໄດ້ໃຫ້ກຽດມີຄຳເຫັນໂອ້ລົມຕໍ່ກອງປະຊຸມ, ເຊິ່ງສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ອົງຄະນະພັກ, ຄະນະກວດກາສູນກາງພັກ ແລະ ອົງການກວດກາແຫ່ງລັດຊຸດເກົ່າຍາດມາໄດ້ ແລະ ເນັ້ນບາງບັນຫາເຖິງສາເຫດ ແລະ ວິທີການແກ້ໄຂໃນວຽກງານກວດກາຕໍ່ກອງປະຊຸມວ່າ: ກ່ຽວກັບສາເຫດທີ່ພາໃຫ້ມີຈຸດອ່ອນ ແລະ ກໍຂໍ້ຄົງຄ້າງ ແມ່ນມີຫຼາຍສາເຫດທັງໃນຕົວ ແລະ ນອກຕົວ, ແຕ່ສາເຫດທີ່ສຳຄັນໃນຕົວຂອງພວກເຮົາຕ້ອງໄດ້ເບິ່ງຄືນ. ເບິ່ງຄືນດ້ານໃດ? ແມ່ນດ້ານຈິນຕະນາການ, ຄວາມຮັບຮູ້, ຄວາມເຂົ້າໃຈຂອງຄະນະພັກ, ຂອງຄະນະນຳ ແລະ ຂອງສະມາຊິກພັກ, ພະນັກງານ, ຂອງລັດຖະກອນຈຳນວນບໍ່ໜ້ອຍ ຕໍ່ວຽກງານກວດກາ, ວຽກງານສະກັດກັ້ນຕ້ານການສໍ້ລາດບັງຫຼວງໃນໄລຍະໃໝ່ນີ້ ເຫັນວ່າບໍ່ທັນເລິກເຊິ່ງ. ອັນນີ້ພວກສະຫາຍຊິຕີລາຄາວ່າແມ່ນບໍ່ຫຼືບໍ່, ເລິກເຊິ່ງບໍ່ຫຼືບໍ່ເລິກເຊິ່ງ, ແຕ່ວ່າພວກເຮົາກໍສັງເກດວ່າມັນບໍ່ທັນເລິກເຊິ່ງ ແລ້ວບໍ່ທັນເຖິງຖອງເນາະ. ລັກສະນະແນວຄິດຮັກສາເດີມນີ້ຍັງມີຢູ່, ຄວາມສະດຸ້ງໄວໃນການຫັນປ່ຽນໄປສູ່ອັນໃໝ່ຈັ່ງຊີ້ ກໍຍັງຊັກຊ້າ, ຫົວຄິດປະດິດສ້າງກໍບໍ່ທັນແຂງແຮງ, ບໍ່ທັນເກັ່ງແທ້ເນາະ, ບໍ່ທັນມີຫຼາຍຮູບ ຫຼາຍແບບ ຫຼາຍວິທີແທ້. ບາດນີ້ມາເບິ່ງອີກອັນໜຶ່ງ, ໂຕທີ່ພວກເຮົາເຫັນນຳກັນແທ້ໆນັ້ນແມ່ນວ່າ ຄວາມກ້າຫານຕໍ່ສູ້ກັບສິ່ງທີ່ບໍ່ຖືກຕ້ອງ ແມ່ນບໍ່ກ້າຫານ, ແມ່ນບໍ່ເດັດຂາດ. ຈາກໂຕນັ້ນ ມັນຄວາມເຂັ້ມງວດ ກໍຍັງບໍ່ທັນກ້າເບິ່ງຄວາມເປັນຈິງປານໃດ, ເວົ້າ ແລະ ເຮັດຍັງມີລັກສະນະຢຸດໆຢ່ອນໆເນາະ, ເຫັນແລ້ວກໍຢ້ານບໍ ຫຼືວ່າແນວໃດ ຫຼືວ່າບໍ່ຢາກກ້າເຮັດ, ຢ້ານຕົວເອງບົກຜ່ອງ ຫຼືຢ້ານແນວໃດແນວໜຶ່ງ, ຢ້ານອຳນາດ ຢ້ານບົດບາດ ຫຼືອິດທິພົນຕ່າງໆ ຍັງມີຢູ່. ເວົ້າລວມແລ້ວແມ່ນວ່າຍັງບໍ່ທັນມີຄວາມເຂັ້ມງວດໃນການແກ້ໄຂ. ອີກດ້ານໜຶ່ງ ພວກເຮົານີ້ກໍບໍ່ທັນສາມາດປຸກລະດົມທຸກພາກສ່ວນຢູ່ໃນສັງຄົມ ເຂົ້າຮ່ວມເປັນກຳລັງແຮງໃຫ້. ທຳມະດາມັນ ເຮົາກໍຕ້ອງມີສາຍຂອງເຮົາ, ມີຫູມີຕາຂອງພວກເຮົາຊ່ວຍກັນ, ມີນັກສືບ, ມີສືບຂ່າວຊ່ວຍພວກເຮົາ ມັນຈັ່ງແມ່ນ. ໃນວຽກງານຕິດຕາມກວດການີ້ເດ້ ໃນວຽກງານສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງນີ້ ມັນຈັ່ງຊິເຮັດໄດ້ແທ້ ມັນເປັນແນວນັ້ນ. ພ້ອມກັນນັ້ນ, ໃນສະເພາະໜ້ານີ້ ໃຫ້ຮີບຮ້ອນໃນການປັບປຸງ ແລະ ສ້າງນິຕິກຳທີ່ຈຳເປັນ ເປັນຕົ້ນແມ່ນຄຳສັ່ງ, ຄຳແນະນຳຂອງຄະນະເລຂາທິການສູນກາງພັກ ວ່າດ້ວຍການເພີ່ມທະວີການມີສ່ວນຮ່ວມຂອງອົງການແນວລາວສ້າງຊາດ, ບັນດາອົງການຈັດຕັ້ງມະຫາຊົນ, ສື່ມວນຊົນ ແລະ ພົນລະເມືອງ ເຂົ້າໃນວຽກງານກວດກາພັກ-ລັດໃນໄລຍະໃໝ່. ຄຳສັ່ງແນະນຳຂອງຄະນະເລຂາທິການສູນກາງພັກ ກ່ຽວກັບການຜັນຂະຫຍາຍມະຕິຂອງຄະນະບໍລິຫານງານສູນກາງພັກ ວ່າດ້ວຍການເພີ່ມທະວີການປ້ອງກັນສະກັດກັ້ນ, ຕ້ານ ແລະ ແກ້ໄຂພະຍາດອາດຍາສິດ, ການສໍ້ລາດບັງຫຼວງ, ປາກົດການຫຍໍ້ທໍ້, ການຟຸມເຟືອຍໃນກົງຈັກການຈັດຕັ້ງພັກ-ລັດ ແລະ ສັງຄົມ, ເພື່ອເປັນບ່ອນອີງໃຫ້ແກ່ຄະນະພັກ, ຄະນະກວດກາແຕ່ລະຂັ້ນຈັດຕັ້ງປະຕິບັດ, ສືບຕໍ່ເພີ່ມທະວີປັບປຸງການຈັດຕັ້ງຂອງຄະນະກວດກາແຕ່ລະຂັ້ນໃຫ້ເຂັ້ມແຂງ, ສາມາດເປັນເສນາທິການທີ່ແຂງແຮງ, ໜັກແໜ້ນໃນວຽກງານກວດກາໃຫ້ຄະນະພັກຂັ້ນຕົນ, ສ້າງຖັນແຖວພະນັກງານກວດກາໃຫ້ມີສີ່ຄຸນລັກສະນະດັ່ງນີ້. ມີສາຍຕາແຫຼມຄົມ, ຫູໄວ, ໃຈສັດຊື່, ມືສະອາດ ແລະ ສະເໜີໃຫ້ບັນດາສະຫາຍເອົາໃຈໃສ່ ແລະ ຍົກສູງຄວາມຮັບຜິດຊອບການເມືອງທີ່ໄດ້ມອບໝາຍ.